າທາງນີ້ເນາະ ມື້ນີ້ເນາະ ປ່ຽນທິດທາງ ມື້ນັ້ນໄປທາງພຸ້ນ. ດຽວຕາມນ້ອງໄປເບິ່ງເຮືອນນ້ອງຢູ່ໃສ. ສຳບາຍດີ ສຳບາຍດີ ສະຫວັດດີ. ວິດີໂອນີ້ບ່າວລັດເດີນທາງເຂົ້າມາໝູ່ບ້ານຫ້ວຍຍືງອີກຄັ້ງໜຶ່ງ. ພາທຸກຄົນເຂົ້າມາເບິ່ງວິຖີຊີວິດຂອງຊາວບ້ານໃນຍາມຄ່ຳ. ຕອນນີ້ໝູ່ບ້ານມີຄວາມຫວັງໃໝ່ແລ້ວ ທຸກຄົນກຳລັງຈະມີໄຟຟ້າ. ນີ້ ໄຟຟ້າກຳລັງຖືກດຳເນີນການດຶງສາຍດຶງຫຍັງເຂົ້າມາແລ້ວ ແຕ່ບໍ່ທັນໄດ້ເປີດໃຊ້ງານເນາະ. ກໍຄືຊິອີກບໍ່ດົນກໍຄືຊິໄດ້ໃຊ້ແຫຼະ. ຊາວບ້ານຍັງຄົງຕຳເຂົ້າດ້ວຍຄົກມືຢູ່ເດ້ພີ່ນ້ອງເອີຍ. ໂອ້ ປາໂທ້ ເບິ່ງໄກ່ກິນເຂ່ຍຂີ້ແກບແດ່ ຊອກຫາກິນເຂົ້າປາຍ ຕົກເຫ່ຍແຊວໆຢູ່. ດຽວເບິ່ງບັນຍາກາດຂ້າງນີ້. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູຕີ. ໝູ່ບ້ານນີ້ຖືວ່າຕັ້ງຢາຍຕາມພູຕາມຫ້ອມນີ້ລະ. ນີ້ແຖວນີ້ ໂອ້ ຄັກເລີຍເດ້ ແຖວນີ້ເດ້. ມັນຈະມີຫ້ອມຫ້ວຍທຸກຄົນເດ້. ຟາກນັ້ນກະເຂົາເຈົ້າຕັ້ງເຮືອນໃສ່ຫຼາຍ. ຊ່ວງນີ້ລະດູການນີ້ກະຖືວ່າເປັນລະດູການຈູດໄຮ່. ຫຼາຍຄົນກໍຈູດໄຮ່ແຊວໆແລ້ວ. ປ້າ ວ່າຫັ້ນມັນກະຖາງແລ້ວກໍຈູດລຽບຮ້ອຍແລ້ວເດ້ ຫັ້ນເດ້. ບ່ອນຫັ້ນກະແປນຄັກເນາະ. ເຫັນອະນາໄມ ສົງໄສຊິຕັ້ງເຮືອນໃສ່. ຢູ່ບ່ອນຫັ້ນຍັງມີບ່ອນຕັ້ງຢູ່ເດ້ ສອງສາມຫຼັງວ່າແທ້. ກຳລັງກະກຽມພີ່ນ້ອງເອີຍ. ເພິ່ນກຳລັງກະກຽມ ໄດ້ເຫັນໄມ້ເຫັນຫຍັງກອງຢູ່ໃນຫັ້ນ ສັງກະສີແດ່. ແຖວໆນັ້ນກໍມີນີ້ ແຖວນັ້ນກໍຍັງມີດິນວ່າງຫຼາຍ ແຕ່ກໍເປັນສວນໄມ້ວິກທາງພຸ້ນ ເຂົາເຈົ້າຕັດແລ້ວ ແຕ່ວ່າໜໍ່ມັນແໜງມັນຂຶ້ນມາໃໝ່ແລ້ວເດ້. ໂອ້ ຄັກໆໆໆ ຕົ້ນໄມ້ບັກໃຫຍ່ບ່ອນນີ້. ອາຊີບຫຼັກຂອງຊາວບ້ານນີ້ຄືເຮັດໄຮ່ ປູກເຂົ້າ ເຮັດນາ ຈຳນວນໜຶ່ງເຮັດນາໄດ໋ ມີນາໄດ໋ ແລ້ວກະເຮັດສວນປູກມັນຕົ້ນ ເຮັດສວນປູກໄມ້ວິກ ສົ່ງຂາຍເຂົ້າໂຮງງານພຸ້ນລະ ກໍພໍເປັນລາຍໄດ້ຈຸນເຈືອຊີວິດຄອບຄົວ. ຫຼາຍຄົນກໍມີເຮືອນແປ້ນຫຼັງໃຫຍ່ຫຼັງງາມ ບາງຄົນກໍຍັງເຮັດເຮືອນຊົງລາວດັ້ງເດີມ ຄືເປັນເຮືອນແບບຝາໄມ້ເຮ້ຍ ອີງຕາມກຳລັງຊັບຂອງແຕ່ລະຄົນ ຈະບໍ່ຄືກັນພີ່ນ້ອງເອີຍ. ຢູ່ຫັ້ນມີນ້ຳບາດານຂອງໝູ່ບ້ານ ທີ່ພາກລັດຂັ້ນເທິງເພິ່ນມາເຮັດໃຫ້ ມາຊ່ອຍເຫຼືອ. ຕອນນີ້ຊາວບ້ານຍັງຊື້ແຜງໂຊລາເຊວມາໃຊ້ເພື່ອໃຊ້ໃນຍາມຄ່ຳຄືນ. ສາກແບັດເຕີຣີກາງເວັນນີ້ ສາກແບັດເຕີຣີກາງຄືນມາກໍໃຊ້ ສອງອັນສອງແຜງເລີຍຊ້ອນກັນ. ແຖວນີ້ນີ້ເຮືອນນີ້ກໍຍັງໂອເຄ ຍັງສ້າງໄດ້ອີກ ປູກໄດ້ອີກຫຼັງໜຶ່ງສອງຫຼັງພຸ້ນເດ້ ຈຸດນີ້ນີ້. ອໍ ຕົ້ນມະຂາມຕົ້ນນີ້ຖືກຕັດແລ້ວພີ່ນ້ອງເອີຍ. ຕອນນີ້ເວລາ 5 ໂມງແລງ 5 ໂມງເຢັນ ບັນຍາກາດຍັງຄົງງຽບສະຫງົບ. ຜູ້ຄົນຄືຊິບໍ່ທັນໄດ້ກັບແຕ່ໄຮ່ແຕ່ສວນ ແຕ່ປ່າແຕ່ດົງ ເພື່ອໄປຊອກຢູ່ຫາກິນ. ຍ່າງມາທາງນີ້ ກ່ຽວໆໄປນີ້. ຫຼາຍຄົນຍັງຄົງຕຳເຂົ້າດ້ວຍຄົກມື ເພື່ອເຂົາເຈົ້າຈະຕຳແຕ່ຕອນເຊົ້າຫາຕອນສາຍ ປະມານ 10 ໂມງ 11 ໂມງແລ້ວກໍຈະຈົບ. ຕອນບ່າຍແບບນີ້ ຫຼືວ່າຕອນແລງຕອນເຢັນນີ້ກໍຊິບໍ່ໄດ້ຕຳ ເພາະວ່າເປັນປະເພນີຂອງຊາວບ້ານ ເປັນກົດລະບຽບຂອງຊາວບ້ານ ເພາະວ່າແມ່ນເນາະ ເພິ່ນຈະຖືກັນວ່າຄະລຳ. ເປັນໝູ່ບ້ານກວ້າງເດ້ ປະມານ 40-50 ຫຼັງຄາເຮືອນພຸ້ນແຫຼະ. ອອກເຕີບໄດ໋ໝູ່ບ້ານນີ້. ພຸ້ນ ທາງພຸ້ນກໍປ່າໄມ້ບິກ ແລ້ວກໍກຳລັງສ້າງເຮືອນກໍ່ດ້ວຍອິດ ດ້ວຍປູນ. ນ້ຳບາດານ ແຕ່ເກົ່າມາຮັບເອົາຢູ່ນີ້ ໂຕ່ງເອົາຢູ່ນີ້ນະ ເພແລ້ວ. ບ່ອນນີ້ກຳລັງກໍ່ສ້າງຫ້ອງນ້ຳ. ເຫັນນ້ອງໆເພິ່ນກຳລັງຫາບນ້ຳມາແຕ່ບໍ່. ໂອ້ ໂອ້ ບ່າວລັດມາມື້ນັ້ນກໍເຈີໄດ໋ນ້ອງຄົນນີ້ ເພິ່ນຫາບນ້ຳມາແຕ່ບໍ່ຢູ່ແຄມນາແຄມປ່າພຸ້ນແຫຼະ. ບ່າວລັດມາມື້ນັ້ນກໍເຈີໄດ໋ ເຈົ້າຈື່ບໍ່ບ່າວລັດ? ມື້ນີ້ມາທາງນີ້ເນາະ ມື້ນີ້ເນາະ ປ່ຽນທິດທາງ ມື້ນັ້ນໄປທາງພຸ້ນ. ທາງຫຼັງກໍມີຄຸ ທາງໜ້າມີກະຕຸກ ມື້ນັ້ນກະທາງໜ້າມີກະຕຸກ ທາງຫຼັງກໍມີຄຸ ແບບນີ້ແຫຼະ. ລາວຫາບມື້ນັ້ນຫາ ດຽວຕາມນ້ອງໄປເບິ່ງເຮືອນນ້ອງຢູ່ໃສ. ບັນຍາກາດດີອີ່ຫຼີເດ້ ເຮືອນຊານບ້ານຊ່ອງບໍ່ໄດ້ແອອັດກັນ ພໍດີພໍດີເລີຍພີ່ນ້ອງເອີຍ. ຖ້າເປັນລະດູຝົນນີ້ ໂອ້ ຂະໜາດເລີຍ ບັນຍາກາດດີເລີຍແຖວນີ້ເດ້. ໃບຫຍ້າມັນຈະເກີດຕາມເດີ່ນບ້ານນີ້ ຂຽວກຸບ ຂຽວຂະຈີ. ບ້ານນີ້ງາມຫຼາຍ ບ້ານນີ້ສະອາດສະອ້າງ. ຢູ່ນີ້ເຮືອນລະ ໂອ້ ຊິຫາບໄປທາງພຸ້ນ ເພິ່ນບໍ່ເບິ່ງ. ໂອ້ ສະບາຍດີ. ໂດຍ ມາເຮັດເຮືອນບໍ່? ໂດຍ ໂດຍ ໂດຍ. ໂອ້ ຫາບຂຶ້ນເຮືອນແລ້ວ. ໂອ້ ຄ່ອຍໆລະ. ໂອ້ ເອົາມາໄວ້ດື່ມ ມາໄວ້ກິນມາລະ. ໂອ້ ຊົກຊິເຢັນຄັກເນາະ. ໂດຍ ມາເຮັດເຮືອນພໍ່ ມາເຮັດເຮືອນຢູ່ນີ້ເນາະ. ແມ່ນ ມາສອງຄົນກັບແມ່. ໂອ້ ມາສອງຄົນກັບແມ່ນີ້. ໂດຍ ເບິ່ງເຮືອນແມ່ນີ້ ເບິ່ງເຮືອນແມ່ນີ້. ໂດຍ ໂດຍ ໂດຍ. ເອົາ ດີໃຈນຳແລ້ວເດ້ ຊິໄດ້ເຮືອນໃໝ່ແລ້ວເພິ່ນກະເນາະ. ໂອ້ ໄມ້ແດງຄັກແນ່ເນາະ. ວົງກົບໄມ້ແດງຄັກແນ່ເນາະ ຄັກໆເລີຍ. ແດງອົກຕົງຢູ່ ຊິໄດ້ເຮືອນງາມແລ້ວເດ້ບັດນີ້. ໂດຍ ໂດຍ. ຄັກບ້ານນີ້ ໂອ້ ທຳເລດີເດ້. ຍາມຝົນກໍຝົນຕົກມາກໍໄຫຼກາຍເລີຍ ນ້ຳຈະບໍ່ໄດ້ອັ່ງ ບໍ່ໄດ້ຫົງ. ມີເສັ້ນທາງແລ່ນຜ່ານເດ້ບ້ານນີ້ ມັນຈະໄປອີກຫຼາຍໆໝູ່ບ້ານ ເຂົ້າໄປໃນພຸ້ນ ແລ້ວກໍຮອດສວນແມ່ວິກ ຂຶ້ນພູລົງດອຍ ໄປໃສ່ຈຸດສຸມລາດຫໍພຸ້ນເລີຍ. ຂ້າມແມ່ນ້ຳເຊບັງຫຽງໄປເລື້ອຍໆກະ. ຂອບໃຈເດີພໍ່ເດີ. ນີ້ມາເບິ່ງທາງນີ້ອີກ ນ້ອງສາວຄົນນີ້ເພິ່ນບໍ່ຢູ່ແລ້ວ ເພິ່ນໄປເຮັດວຽກຢູ່ບໍລິສັດເກັບກູ້ລະເບີດ. ຕະກີ້ບ່າວລັດມາກໍສຳພາດເພິ່ນແຫຼະເທື່ອໜຶ່ງ. ດຽວໄປເບິ່ງທ່ານ້ຳທ່າໃນເຂົາເຈົ້າ. ບາຍດີ ບາຍດີ ບັດຊວນ. ຍັງມີບໍ່ຜູ້ຢາກຂາຍດິນຢູ່ແຖວນີ້? ບໍ່ມີ. ບໍ່ມີ. ຄິດວ່າມີ ມີຄົນຢາກໄດ້ດິນ ເຂົາເຈົ້າມັກແບບຢູ່ເຂດນອກໆແບບນີ້ນະ. ບໍ່ມີເນາະ. ໂດຍ ໂດຍ ຂອບໃຈເດີ. ດຽວໄປເບິ່ງນັ້ນອີກ. ຊິໄປຊອກ ເອີຍ ບ່າວລັດຊິໄປຊອກຖາມເບິ່ງວ່າ ເຂົາເຈົ້າຂາຍດິນນີ້ຕອນໜຶ່ງເທົ່າໃດ ຢູ່ແຖວນີ້ນະ ແພງຫຼືຖືກ. ກອງຟືນຂອງເພິ່ນ ປາດໂທ້ ເປັນແບກເປັນແບກ ແລ້ວເພິ່ນແບກມາແຕ່ສວນແຕ່ໄຮ່ພຸ້ນເດ້ນີ້. ດຽວໄປຖາມເບິ່ງ ຖາມເບິ່ງແຖວນັ້ນ ບາງເທື່ອມີຄົນຢາກຂາຍດິນ ແລ້ວກໍເຜື່ອມີຄົນຢາກໄດ້ດິນ ຢາກຊື້ດິນ ກໍມາຫາຊື້ໄດ້ຢູ່ເຂດນອກນີ້. ໂອ້ ເຮືອນເພິ່ນກໍຄັກເນາະ. ຍ່າງໄປທາງນີ້ ໂອ້ ດອກຈຳປາບານຄັກເລີຍ ບານຕ້ອນຮັບສົງການ. ມື້ນີ້ກໍວັນທີ 31 ມີນາ ປີພຸດທະສັກກະລາດ 2569 ຄືວ່າປີ 2026 ຫັ້ນແຫຼະ ພີ່ນ້ອງເອີຍ. ສະບາຍດີເດີແມ່. ໂອ້ ຄັກເນາະ ເຮືອນແຖວນີ້ເນາະ. ຄັກອີ່ຫຼີ. ໂອ້ ເຂົາຖົມໄດ໋ນີ້ ເຂົາດູດແປ້ນເອົາເຕີດຢູ່ແຖວນີ້. ໂອ້ ອໍ ໂທ້ ອໍ ແປ້ນຄັກອີ່ຫຼີ. ຕັ້ງເຮືອນໃສ່ຄັກຂະໜາດແລ້ວນີ້. ແຖວນີ້ກໍເປັນຄອຍລົງ ເປັນສະຄອງນ້ຳ ດຸດຕັນນະເນາະ. ບ້ານຝາຍນີ້ຄືຊິມີນ້ຳອັ່ງຢູ່ນີ້ ເພາະວ່າເປັນຄອງນ້ຳລົງ ເປັນຫ້ວຍນ້ອຍ. ພຸ້ນ ວິວຄັກເລີຍ. ໂອ້ ສະບາຍດີເດີ. ຂາຍບໍ່ ຄັນບໍ່ ເຂົາຕັດຂາຍບໍ່ດິນນີ້ນະ? ເຂົາແບ່ງຂາຍບໍ່? ບໍ່ໄດ້ຂາຍ. ໂອ້ ໂທ້ ຍາວຮອດພີ້ເລີຍບໍ່ນີ້ນະ ຫຼືວ່າເວລາເຂົາມາດຸດລະ ເຈົ້າຈ້າງນີ້ນະ ຈ້າງດຸດຂອງໃຜຂອງລາວບໍ່? ມີຜູ້ຢາກຂາຍ ຍັງມີຜູ້ຢາກຂາຍຢູ່ບໍ່? ຖາມມາເລີຍ. ບໍ່ມີ. ອັນນີ້ດິນເຂົາເຈົ້າ ອັນນັ້ນແຫຼະນີ້ເນາະ ເຂົາຈະຕັ້ງເອງ ຢູ່ເອງ. ເຂົາຊື້ບໍ່? ເຂົາເຈົ້າຊື້ບໍ່ນີ້ນະ? ເຂົາເຈົ້າເອງ ບໍ່ໄດ້ຊື້. ຢູ່ນີ້ກໍຫຼັງໜຶ່ງນີ້ ກຳລັງຕັ້ງ ກຳລັງກຽມຕັ້ງ. ຫຼາຍມື້ແລ້ວບໍ່ໄດ້ເຂົ້າມາ ມື້ນີ້ເຂົ້າມາຈອບ ມາຢ້ຽມມາຢາມອີກຄັ້ງໜຶ່ງ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າມີທຳເລດີອີກໝູ່ບ້ານໜຶ່ງເຊັ່ນດຽວກັນ. ນີ້ ແຖວນີ້ຈະເປັນດິນຫີນແຮ່ ແຖວນີ້ຫີນແຮ່ມາຄ້ອມ ສະອາດໄດ໋. ຍາມຝົນກໍບໍ່ໄດ້ເປື້ອນໄດ໋ ແຖວນີ້. ບາລັດເຂົ້າມາຊ່ວງຍາມຝົນ ມາຖ່າຍທຳຊ່ວງຍາມຝົນກໍ ແຖວນີ້ບໍ່ໄດ້ຫົກເລີຍ ແປນຕະຫຼອດແຖວນີ້ນະ. ເປັນຫີນແຮ່ເດ້ ແລ້ວກໍເປັນໂນນ ລັກສະນະໂນນຫຼັງເຕົ່ານະ. ຝົນຕົກກະນ້ຳໄຫຼກາຍໄປທາງໜ້ານີ້ເລີຍ. ໄປເບິ່ງບ່ອນເພິ່ນຕັກນ້ຳຕັກໃນ ບ່ອນອາບນ້ຳອາບໃນ. ຕົ້ນມະຂາມໃຫຍ່ໆ ບາງຄົນກໍມີເຮືອນຫຼັງບັກໃຫຍ່ໆ ງາມໆ ເຮືອນແປນ. ອັນນີ້ເປັນນຳມຸມກ້ອງຂອງບ່າວລັດໄດ໋ພີ່ນ້ອງ. ມຸມກ້ອງຂອງບ່າວລັດກວ້າງ ແລະ ເຮືອນນີ້ຄືນ້ອຍ ແຕ່ຄວາມຈິງເຮືອນນີ້ຫຼັງບັກໃຫຍ່ ເຮືອນແປນນະ ຫຼັງໃຫຍ່ໆ ງາມໆ ເລີຍ. ອັນນີ້ທາງໄປທ່ານ້ຳທ່າໃນລົງພຸ້ນແຫຼະ ຢູ່ປ່າແຄມນາພຸ້ນລະ. ບາງຄົນກໍມີລົດກະບະ. ໂດຍ ໂອ້ ຮ້ານໃຫຍ່ເນາະແມ່ເນາະ. ໂອ້ ໂຕ ໄປຖ່າຍເຮັດຫຍັງເຮົາອີກ? ເຈົ້າງາມ ຢ່າຖ່າຍເຮົາໄດ້ ຂີ້ຮ້າຍນີ້. ເຈົ້າງາມ ຢ່າຖ່າຍເຮົາ. ປ້າ ຄູເຈົ້າໃຫຍ່ພິລຶກເລີຍເນາະ. ໂອ້ ໂທ້ ຖ່າຍເຮົາອີກ ໂອ້ຍ ໂອ້ໂຫ ຖ່າຍເຮົານະ. ເຈົ້າງາມກໍໃຫ້ຖ່າຍແດ່ນະ. ເອົາ ແມ່ເຖົ້າເພິ່ນຫາບເຕັມແຮງເລີຍພີ່ນ້ອງເອີຍ. ຖັງ 21 ລິດເກືອບເຕັມ. ໂດຍ ຫົດໝາກຫຸ່ງ ປາໂທ້ ຫາບຂຶ້ນໄປຫົດໝາກຫຸ່ງ ໂອ້ ເພື່ອຊິຮອດບ້ານ. ລະດັບ 200 ແມັດ ແຕ່ບໍ່ນ້ຳຫາບ້ານ. ນີ້ ໂດຍ ເຮືອນຫຼັງສູງໆ ບໍ່ມີລູກ ຢູ່ຜູ້ດຽວ ປະກັນກັບຜົວແລ້ວ 2 ປີແລ້ວ. ໂດຍ ບັນຍາກາດຄ່ອຍຄ່ຳຍາມແລງ ຫາບນ້ຳເມືອບ້ານ ເມືອທາງນີ້ກໍໄດ້ເນາະ ທາງເນາະ. ໂດຍ ໂອ້ ຜ່ານປ່ານີ້ອີກ ຂຶ້ນພູແທ້ເນາະ. ໂອ້ ມັນຈະເປັນສອງແຍກ ເມືອທາງນີ້ກໍໄດ້ ແລ້ວກໍເມືອທາງນີ້ກໍໄດ້. ເມືອທາງນີ້ຈະໃກ້ໆ ສ່ວນເມືອທາງນີ້ຈະໄກເດ້ ແນມເບິ່ງບໍ່ເຫັນເລີຍ. ຮຽບຮ້ອຍ ອາບແລ້ວກໍຫາບເມືອເນາະ. ບ້ານປ່າຕົວຈິງນີ້ແຫຼະພີ່ນ້ອງເອີຍ ອາບນ້ຳຢູ່ບໍ່ທຳມະຊາດ. ໄປອາບນ້ຳບໍ່ລະ? ນີ້ບ່ອນເພິ່ນອາບນ້ຳໃນ ໂອ້ ຫຍ້າປົ່ງຂຽວກະຈີແລ້ວເດ້ ນີ້ເດ້ ອາບນ້ຳອາບໃນຢູ່ຫັ້ນ ແລ້ວກໍຕັກເມືອດື່ມຢູ່ຫັ້ນລະ. ນ້ຳຢູ່ຫັ້ນໃສຄັກເດ້ພີ່ນ້ອງເອີຍ ມັນໄຫຼອອກແຕ່ປ່າບອນ ແລ້ວກໍອອກແຕ່ຮາກໄມ້ ຈະມີຕົ້ນໄມ້ຢູ່ຫັ້ນ ຕົ້ນໄມ້ໃຫຍ່ໆຢູ່ຫັ້ນ ຈະມີປ່າບອນ ນ້ຳໄຫຼຕະຫຼອດ ເດືອນ 4 ເດືອນ 5 ກໍໄຫຼຕະຫຼອດ. ແລ້ວກໍແຄມທົ່ງນາ ແຄມປ່າຟາກເບິ່ງນັ້ນ. ແລ້ວນີ້ກໍສວນ ສວນແຄມນາ. ໂອ້ ຄັກເລີຍດິນນີ້ ຕັ້ງເຮືອນໃສ່ຫວ່າງນີ້ຄັກເລີຍພີ່ນ້ອງເອີຍ ຕັ້ງເຮືອນສວນ ບ້ານສວນນີ້ ໄດ້ເລື່ອງເລີຍນີ້ ຕັ້ງຢູ່ນີ້ເນາະ. ນີ້ຖຽງເຂົາເຈົ້ານີ້ ຕັ້ງຢູ່ນີ້ຄອຍເບິ່ງທົ່ງໄຮ່ທົ່ງນາ. ໂອ້ ຄວາຍແມບຂີ້ຕົມ ແລ້ວກໍນ້ຳບໍ່ຢູ່ນີ້ ສຸດຍອດເລີຍແຫຼະ. ໂອ້ ຜູ້ນີ້ຄຸ້ນໆ ຄືເຄີຍເຫັນຢູ່ນະຜູ້ນີ້ ຄູບັກໃຫຍ່ເລີຍເນາະ. ໂອ້ ສຽງຈັກຈັ່ນແມງອີຮ້ອງແຊວໆຢູ່. ໂອ້ ກຳລັງຫາບມາອີກລະ. ໂອ້ ໃສ່ຖົງນ້ຳທາງຫຼັງ ເຕັມຖົງເລີຍ. ຕຸກສະອາດ. ໂດຍ ຕຸກສະອາດໃສ່ຖົງເອົາ ໃສ່ຖົງເອົາ ເຮືອນໄກ. ໂດຍ ເພື່ອຊິຮອດເຮືອນເນາະ. ເອີ ເຮືອນແລ້ວກໍແຫ້ງ. ໂດຍ ດຽວໄປເບິ່ງ ໄກເຕີບເດ້ນີ້ເນາະ ນຳໄປເບິ່ງເລີຍທາງໂຕນີ້ ຊິຮອດໃສ. ໂດຍ ໄກເຕີບ. ໂດຍ ອໍ ໂທ້ ອາບແລ້ວກໍຫາບເມືອ ເພື່ອຊິຮອດເຮືອນນີ້ ເຫື່ອແຕກອອກນີ້ເນາະ. ກໍຊ່ວງຍາມໜາວພໍດີເນາະ ຕອນຍາມໜາວພໍດີງາມ ມາອາບນ້ຳຢູ່ໃນຮອດເຮືອນພໍດີອຸ່ນ ຍ່າງເມືອຮອດເຮືອນ. ອັນນີ້ໄປບ້ານຄົນນີ້ບໍ່ທາງນີ້? ໂອ້ ໄປບ້ານກົກຊານພຸ້ນເລີຍ. ໂອ້ ໄປກົກຊານເລີຍ. ໂອ້ ຈັກຈັ່ນຮ້ອງຫຼາຍແລ້ວເນາະ ແຊວໆຢູ່. ເອີ ຈັກກະຈັ່ນ. ໂດຍ ໂອ້ ສວນໃຜເດ້ ກຳລັງຖາງປີນີ້ໂລດນີ້ເນາະ. ເຂົາປູກກ້ວຍໃສ່ ປູກກ້ວຍໃສ່ຂະໜາດເລີຍ. ອາກາດຮ້ອນໆຍາມນີ້ເນາະ ເພື່ອຮອດເຮືອນ ເຫື່ອອອກ ເຫື່ອແຕກເຫື່ອແຕນເລີຍ. ໂດຍ ຫາກໄຄໃນບ້ານເຮົາມັນມີປ່າຫຼາຍ ມັນກໍບໍ່ສ່ຳຢູ່ເມືອງເນາະ. ຢູ່ເມືອງກໍຮ້ອນອີ່ຫຼີຢູ່ເມືອງ ຢູ່ນີ້ຍັງໄຄແດ່ ພໍຢູ່ແດ່. ໂອ້ ຮອດແລ້ວໝູ່ບ້ານ ວ້າໂທ້ ໄກເຕີບມາທາງນີ້. ໂອ້ ເຮືອນຫຼັງນີ້ຢູ່ໂນນຄັກເລີຍ. ໂດຍ ຂອບໃຈ ຂອບໃຈ. ໂອ້ ຖວນີ້ດິນເປົ່າວ່າງຫຼາຍຂະໜາດເລີຍ ແຕ່ວ່າດິນມີເຈົ້າຂອງເດ້ ເປົ່າວ່າງເນາະພີ່ນ້ອງເອີຍ ເຂົາທັນໄດ້ປູກຫຍັງໃສ່ຊື່ ຢູ່ຫັ້ນກຳລັງເຮັດອັນນັ້ນ ກຳລັງຊິເຮັດເຮືອນຫຼັງໜຶ່ງອີກ ປູກເຮືອນຫຼັງໜຶ່ງອີກຢູ່ຫັ້ນ. ໂອ້ ແປນຄັກ ແປນຄັກເອີຍ ທາງນີ້ ຍັງມີບໍ່ຜູ້ຢາກຂາຍດິນແຖວນີ້? ວ່າຍັງມີບໍ່ຜູ້ຢາກຂາຍດິນແຖວນີ້? ຂາຍດິນເຮັດເຮືອນເຮັດຫຍັງນະ ດິນປູກເຮືອນ. ໂດຍ ເຈົ້າບໍ່ໄດ້ຢາກຂາຍບໍ່? ບໍ່ ບໍ່ຢາກຂາຍ ຢາກຂາຍເອົາໃຫ້ກັນຂໍໄດ້. ອໍ ຄັນວ່າຂໍຢູ່ນີ້ກໍຊິໄດ້ຢູ່ເນາະ. ຄັນຊ່ຳນີ້ປະມານເທົ່າໃດເຂົາຂາຍນີ້? ດິນຊ່ຳນີ້ນີ້ ເຂົາຈະໄດ້ 20 ລ້ານ. ໂອ້ ເບົາໃຈເຂົາມາສຳພາດບໍ່ ມາເຮືອເດີ. ໂດຍ ຕັ້ງເຮືອນໃຫ້ລາວ. ໂດຍ ປະມານຊ່ຳນີ້ເນາະ ດິນລາວ ລາວຈະໄດ້ 20 ລ້ານບໍ່? ຊ່ຳນີ້ກໍປະມານ 14 ແມັດເນາະ ນີ້ເນາະ ຍາວ ກວ້າງນີ້ 14 ແລະຍາວນີ້ປະມານ 25 ແມັດ 20 ລ້ານ. ໂດຍ ພໍຟັງຢູ່ເດ້ເນາະ ຄັກຢູ່ເດ້ດິນເລີຍນີ້. ໂອ້ ເພິ່ນບໍ່ທັນໄດ້ປູກເຮືອນໃສ່ເນາະນີ້ ເພິ່ນອ້ອມໄວ້ ເພິ່ນເອົາງົວເຂົ້າໄວ້ຢູ່ນີ້. ອໍ ຜູ້ສາວແລ້ວນີ້ເນາະ ສາວນ້ອຍ ໄມ້ໝາກໂຫດເດ້ນີ້ເນາະ ໄມ້ໝາກໂຫດດັງຄັກຢູ່ເດ້ ໄມ້ນີ້ກໍໄດ້. ໂດຍ ດິນຍັງຄັກ ຍັງຄັກ ຍັງວ່າງຫຼາຍຢູ່ ດິນຢູ່ບ້ານນີ້ ເບິ່ງລັກສະນະ ເຮືອນກໍຫ່າງໆກັນເນາະ ຄັກ ຢູ່ກໍເປັນຕາມ່ວນເດ້ ກໍບໍ່ໄດ້ໄກຈາກຕົວເມືອງນີ້ ກໍປະມານ 4 ຫຼັກ 5 ຫຼັກນີ້ແຫຼະ. 5 ຫຼັກ 5 ຫຼັກເນາະ. ໂອ້ ເຮົາຄິດວ່າ 6 ຫຼັກ 7 ຫຼັກ ບໍ່ຮອດເນາະ ໝູ່ 5 ຫຼັກ. ຍັງຕຳເຂົ້າເຮືອນເຈົ້າເນາະ. ອໍ ຕາເວັນກຳລັງຈະວິດປາຍໄມ້ລົງໄປ. ໂອ້ ຄັກອີ່ຫຼີ ຕອນນີ້ບ່າວລັດກັບລົງມາຮອດແຄມນາ ບ່ອນເຂົາເຈົ້າອາບນ້ຳອາບໃນອີກເຊັ່ນເກົ່າເຊັ່ນເຄີຍ. ງົວປະມານແປດໂຕ ເກົ້າໂຕ. ບ່ອນຫັ້ນເຂົາອາບນ້ຳອາບໃນຢູ່ຫັ້ນແຫຼະທຸກຄົນເອີຍ ເດ້ ຢູ່ປ່າບອນຫັ້ນແຫຼະ ຢູ່ຫັ້ນແຫຼະເຂົາເຈົ້າອາບນ້ຳອາບໃນນະ. ບ່ອນເພິ່ນອາບນ້ຳອາບໃນຢູ່ນີ້ລະ ຕັກນ້ຳຕັກໃນຢູ່ນີ້ລະທຸກຄົນເອີຍ. ຄຸງາມເນາະ ຄຸໂຍມ ເຕັມຮັບ. ຜູ້ຫິ້ວເມືອ ຜູ້ຫາບມາ. ໂດຍ ສີ່ຕຸກເລີຍເນາະແມ່ເນາະ ທາງໜ້າສອງ ທາງຫຼັງສອງ. ນີ້ແຫຼະວິທີຍາມແລງ ເພິ່ນໄດ້ກ້ວຍມາຫຼາຍໆ ກຽມເອົາໄປຂາຍຢູ່ຕະຫຼາດບໍ່? ພໍຕີຮີດໃສ່ຮີດໃສ່ເນາະ ພໍຕີຮີດໃສ່ຮີດໃສ່ໂລດ. ໂດຍ ເພິ່ນຊິແບ່ງຫວີກ້ວຍໃຫ້ໜຶ່ງຫວີ ກຽມໄປຂາຍຢູ່ຕະຫຼາດ. ນີ້ເພິ່ນກໍເອົາກ້ວຍໃຫ້ບ່າວລັດສອງຫວີ ບ່າວລັດກະເອົາຕອບແທນຄວາມຂອບໃຈເພິ່ນ. ໂດຍ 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 20,000 ກີບ. ໂດຍ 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 ເອົາ ໝານໆ ໝານ ເຮັງໆ ມື້ເຊົ້າຂາຍດີ. ງາມເນາະກ້ວຍ ໃໝ່ເດ້. ບໍ່ໄດ້ໃສ່ປຸຍໃສ່ຫຍັງເລີຍບໍ່ນີ້? ທຳມະຊາດເລີຍ. ອ້າໂທ້ ຄັນຢູ່ຕະຫຼາດນີ້ລາຄາມັນຫວີ 10 ພັນບໍ່ຂາຍນີ້? ໂອ້ ໂດຍ ງາມເດ້ ກ້ວຍທຳມະຊາດ. ຄັນຢູ່ໃນເມືອງໃຫຍ່ບໍ່ໄດ້ເດ້ຫວີ 10 ໄດ້ນີ້ເດ້ ມັນຕ້ອງລະດັບຫວີ 20 ພັນກີບພຸ້ນແຫຼະນີ້ ຢູ່ສະຫວັນນີ້. ໂດຍ ຫວີບັກໃຫຍ່ບັກໃຫຍ່ຫັ້ນນະ. ເອົາໃສ່ລົດມັນກໍເມື່ອຍ. ດົກໆ ໄດ້ ສອງ ສີ່ ຫົກ ແປດ 10 12 14 15 ໝາກນີ້ ປີນີ້ສົມຄວນຢູ່. ສຳລັບວິດີໂອນີ້ກໍຊິສິ້ນສຸດພຽງສ່ຳນີ້ເດ້. ຝາກທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ສະແດງຄວາມຄິດເຫັນ ຫຼືວ່າຄອມເມັນຫັ້ນນະພີ່ນ້ອງ. ເຈີກັນໃໝ່ຄລິບຖັດໄປ. ຄລິບນີ້ລາທຸກຄົນໄປກ່ອນ. ສຳບາຍດີ ສະຫວັດດີ ບາຍບາຍ.